ມື້ນີ້ຈອຍກະຊິມາຣີວິວທ່ຽວເກາະລ້ານພັດທະຍາຄັ້ງແລກໃນຊີວິດເດີທຸກຄົນ. ເປັນຄັ້ງແລກເລີຍທີ່ຈອຍມາທ່ຽວໝູ່ເກາະແບບຂີ່ເຮືອຂ້າມທະເລມາ ແບບວ່າເປັນເກາະທີ່ຢູ່ໃຈກາງຂອງທະເລ ແລ້ວກະມີຜູ້ຄົນມາທ່ຽວຫຼາຍໆ ແລ້ວກະໄດ້ມາລອງປະສົບການອີ່ຫຍັງໃໝ່ໆຫຼາຍໆຢ່າງ. ດຽວມື້ນີ້ຈອຍກະຊິພາມາເບິ່ງວ່າໄປທ່ຽວເປັນຈັ່ງໃດແດ່ທຸກຄົນ. ແຕ່ວ່າອັນນີ້ຄລິບໂຕນີ້ຈອຍກະຖ່າຍຕັ້ງແຕ່ເດືອນສິງຫາພຸ້ນເດີ ແຕ່ວ່າຈອຍຍັງບໍ່ໄດ້ຕັດລົງໃຫ້ເບິ່ງ ຫາກະມາຕັດລົງມື້ນີ້ ແລ້ວໄປເບິ່ງກັນເລີຍ. ສະບາຍດີທຸກຄົນ ມື້ນີ້ຈອຍກະຄືມາຣີວິວໄປທ່ຽວເກາະລ້ານເດີ. ຢ່າງແລກເລີຍກະຄືຂີ່ລົດອອກຈາກກຸງເທບກ່ອນ. ມື້ນີ້ຈອຍກະມາກັບລຸງມະຫາ ແລ້ວກະພີ່ອິມເດີ ເຂົາເຈົ້າພາມາ. ລຸງມະຫາ ເຂົາກະຢູ່ໃນກຸງເທບນີ້ແຫຼະ ເຂົາເປັນຄົນອີສານ ແລ້ວມາຢູ່ໃນກຸງເທບ ແລ້ວກະຄືວ່າເຂົາຊິໄປທ່ຽວເກາະລ້ານ ແລ້ວກະເລີຍວ່າຊວນຈອຍໄປນຳ ຈອຍກະເລີຍມານຳເຂົາທຸກຄົນ. ພໍແຕ່ຂີ່ລົດຈາກກຸງເທບມາຮອດພັດທະຍາ ແລ້ວຕອນເຊົ້າກະພາກັນຮີບຟ້າວແລ່ນໄປຂຶ້ນເຮືອ ເພາະວ່າເຫັນແຕ່ເຮືອບີບແກໄກໆ ເຮືອຊິອອກແລ້ວ ໄດ້ 9 ໂມງເຊົ້າແລ້ວ ເຮືອຊິອອກແລ້ວໄປເກາະລ້ານ ເຮົາກະພາກັນຟ້າວແລ່ນເລີຍທຸກຄົນ. ມາຮອດແລ້ວກະຂຶ້ນເຮືອ ຂຶ້ນເຮືອແລ້ວກະຖ່າຍຄລິບແບບນີ້ທຸກຄົນ. ຂີ່ເຮືອອອກຈາກພັດທະຍາໄປເກາະລ້ານປະມານ 30 ນາທີ ໄດ້ຂີ່ເຮືອໄປນຳທະເລທຸກຄົນ. ນຳຄື້ນທະເລກະຄືໂຄດແຮງ ແລ້ວກະຖ່າຍບັນຍາກາດໃນເມືອງພັດທະຍາໃຫ້ເບິ່ງ ແບບພັດທະຍາແບບ ໂອ້ໂຫ ທຸກຄົນ ມັນກະມີຕຶກໂຄດຫຼາຍ ແລ້ວກະຄືຄ້າຍໆກັບກຸງເທບເລີຍແໝ ແຕ່ວ່າກຸງເທບອາດຈະໃຫຍ່ກວ່າ ມີແຕ່ຕຶກໂຄດຫຼາຍເລີຍພັດທະຍາ. ຂີ່ເຮືອກະທຸກຄົນແບບວ່າເປັນຕາຢ້ານແຮງ ແບບວ່າເຮືອມັນຄື້ນທະເລມັນກະແຮງແດ່ ແບບມັນກະງ່ຽງຊ້າຍງ່ຽງຂວາ ງ່ຽງຂວາງ່ຽງຊ້າຍຢູ່ແບບນີ້. ເບິ່ງແຕ່ຊົງເຮືອແໝທຸກຄົນ ໂຄດເປັນຕາຢ້ານ. ເຮືອມັນຄັນໃຫຍ່ຢູ່ດອກ ແຕ່ວ່າເຮົາກະຢ້ານແໝ ເຮົາມາຄັ້ງແລກເນາະ. ເບິ່ງເຫັນແຕ່ເປັນເກາະເປັນເກາະຢູ່ກາງເຄິ່ງທະເລ ຄືແບບງາມແຮງແໝທຸກຄົນ. ແຕ່ລະເກາະນີ້ ໂອ້ໂຫ ຈົນແບບມາຮອດກາງເຄິ່ງທະເລແລ້ວກະເບິ່ງແຕ່ນ້ຳໂຄດໃສ ນ້ຳທະເລໃສ ແຕ່ມັນເປັນໃສແບບສີຟ້າ ແລ້ວກະມີເຮືອຂີ່ຜ່ານມາ ເຮົາກະຖ່າຍໃຫ້ເບິ່ງແບບນີ້ທຸກຄົນ. ເຮືອເຂົາເຈົ້າກະແບບບາງຄົນກະໜ້າຈະເໝົາເຮືອນ້ອຍໆແບບນັ້ນໄປ ແຕ່ວ່າໄປໂຄດໄວ. ແລ້ວຜ່ານມາດົນສັກພັກໜຶ່ງ ເຮົາກະຄືມາຮອດແລ້ວທຸກຄົນ ເກາະລ້ານ. ຮອດເກາະລ້ານກະຄືຖ່າຍຄລິບຖ່າຍອີ່ຫຍັງໄປແບບນີ້ເປັນເລື່ອງປົກກະຕິ ເພາະວ່າມາຄັ້ງແລກ. ເລື່ອງສຳລັບການທ່ຽວຂອງຈອຍ ຈອຍບໍ່ໄດ້ໂຟກັສອີ່ຫຍັງທ່ຽວຫຼາຍເດີທຸກຄົນ. ສຳລັບຈອຍແທ້ກະວ່າບໍ່ແມ່ນໂຟກັສທ່ຽວ ບໍ່ໄດ້ໂຟກັສແບບວ່າພັກຜ່ອນ ໂຟກັສແຕ່ຖ່າຍຄລິບ. ສຳລັບຈອຍເວລາມາທ່ຽວ ວ່າຈະໄປທ່ຽວໃສຄືກັນ ຢາກໃຫ້ທຸກຄົນເບິ່ງນຳກັນວ່າຈອຍໄດ້ໄປໃສແດ່ ອີ່ຫຍັງປະມານນີ້ນະ. ອັນນີ້ມາຮອດແລ້ວທຸກຄົນ ມາຮອດເກາະລ້ານແລ້ວກະພາກັນລົງເຮືອ. ບາດນີ້ລົງເຮືອແລ້ວກະຄືມາຮອດ ພໍດີມາຮອດຕອນປະມານ 10 ໂມງປາຍໜ້ອຍໜຶ່ງທຸກຄົນ ແລ້ວກະພາກັນໄປເລາະຫາກິນເຂົ້າ. ກະຄືຈະເປັນພີ່ອິມເດີ ແລ້ວກະລຸງມະຫາ. ອັນນີ້ຈະເປັນລຸງມະຫາກັບພີ່ອິມໄດ້ພາມາທ່ຽວ ມາກິນເຂົ້າແລ້ວ ແລ້ວຕໍ່ມາກະຄືເດີນທາງຕໍ່ທຸກຄົນ. ເຊົ່າລົດຈັກຄັນໜຶ່ງ ເຂົາບອກວ່າຂີ່ໄດ້ໝົດມື້ກະຕໍ່ແຮງຄົນລະ 300 ປາຍບາດປະມານນີ້. ແລ້ວພີ່ອິມກັບລຸງມະຫາກະໄປຄັນໜຶ່ງ ສ່ວນຈອຍກະອີກຄັນໜຶ່ງ ຈອຍກະຂີ່ຂັບຕາມຫຼັງທຸກຄົນ. ຈອຍກະຊິຈັບກ້ອງແອ ຂັບລົດ ແຕ່ຈອຍກະບໍ່ຖະໜັດ ຈອຍກະເລີຍ ພໍດີລົດເຂົາເຈົ້າມີແບບວ່າບ່ອນເອົາໃສ່ມືຖື ໃສ່ໃນໂທລະສັບ ຖ່າຍຄລິບ ຫຼືວ່າໃສ່ແບບເຊີເບິ່ງໂບເກິນຫຍັງປະມານນີ້ ໃນການເດີນທາງ. ຈອຍກະເອົາໂທລະສັບໃສ່ ແລ້ວກະຂີ່ຕາມເຂົາທຸກຄົນ. ເສັ້ນທາງມັນກະຄືແບບວ່າດຶກໆໆໆກະແຮງແໝ ແບບວ່າຜູ້ໃດເບິ່ງຄລິບນີ້ກະຊິຫຼາຍຕາເດີ ເວລາຂີ່ລົດນະ. ເສັ້ນທາງມັນແບບວ່າເຂົາໃສ່ແບບມັນເປັນຄືຈັ່ງແມ່ນກະໂຫຼນະທຸກຄົນ ເຂົາໃສ່ດຶກໆໆໆ ຂີ່ໄປແບບນີ້ນະ. ອັນນີ້ຄືເສັ້ນທາງຂອງເກາະລ້ານເດີທຸກຄົນ. ອັນນີ້ເຮົາກະຊິໄປຂີ່ລົດອ້ອມແບບເກາະລ້ານເດ້ທຸກຄົນ. ແຕ່ວ່າຢ່າງແລກເລີຍ ມາຮອດບ່ອນເທັງ ບ່ອນຊົມວິວຂອງເກາະລ້ານ ເຮົາກະຄືຕ້ອງໄດ້ຈອດລົດເພື່ອມາຊົມວິວກ່ອນທຸກຄົນ. ມາຮອດແລ້ວກະຄືຕ້ອງຊົມວິວ ແລ້ວກະຖ່າຍຮູບຢູ່ນີ້ໜ້ອຍໜຶ່ງ. ບ່ອນນີ້ກະຄືໂຄດງາມເດ້ທຸກຄົນ ເບິ່ງແໝ ເບິ່ງທາງລຸ່ມກະຄືເຫັນງາມແຮງເລີຍ ເປັນນ້ຳທະເລ. ແລ້ວກະນ້ຳທະເລຕອນເຊົ້າ ຕອນສວຍທີ່ເຮົາມາ ມັນກະຊິລົດລົງແບບນີ້ ເພາະວ່າມາມື້ນີ້ບໍ່ໄດ້ຄ້າງເດີ ມາທ່ຽວ ອອກຈາກກຸງເທບມາຕອນເຊົ້າ ແລ້ວກະກັບຕອນແລງແບບນີ້ນະທຸກຄົນ. ມາຮອດແລ້ວກະມາພັກຜ່ອນ ກິນເຂົ້ານູ່ນນີ້ນັ້ນ ຖ່າຍຄລິບ ແລ້ວກະຕົກແລງມາກະກັບແບບນີ້ນະ. ອັນນີ້ເຮົາຄື ຫຼັງຈາກນີ້ເຮົາກະຄືເບິ່ງບ່ອນນີ້ແລ້ວ ແລ້ວຕໍ່ມາກະຂີ່ລົດຕໍ່ໄປທຸກຄົນ. ຂີ່ລົດຕໍ່ໄປຄືຈະໄປຫາດທີ່ງາມທີ່ສຸດຂອງເກາະລ້ານນີ້ ເພາະວ່າເບິ່ງ ຄົ້ນຫາເບິ່ງໃນໂທລະສັບ ມັນເປັນຫາດອັນດັບໜຶ່ງວ່າຊັ້ນ ເປັນຫາດທີ່ງາມທີ່ສຸດຂອງເກາະລ້ານ ກະຄືຈະເປັນຫາດແຊມເດ້ທຸກຄົນ. ເຮົາກະຄືຂີ່ລົດພາກັນໄປ ບາດນີ້ກະແຍກຊ້າຍແຍກຂວາ ຈອຍກະຍັງບໍ່ຖະໜັດທາງແດ່ ແນວວ່າ ແລ້ວກະຂີ້ສານແດ່ ກະຢ້ານແດ່ ແຕ່ວ່າມາຣີວິວໃຫ້ມັນໄວໆ ຄົນເບິ່ງກະຊິຫຼາຍຕາແດ່. ແລ້ວເລື່ອງກ້ອງນີ້ກະຄືແບບມັນກະສັ່ນໆນະທຸກຄົນ. ແລ້ວເຂົາເຈົ້າວ່າ ຂີ່ລົດລະວັງແດ່ເດີ ທາງມັນໂຄ້ງຫຼາຍແຮງວ່າຊັ້ນ. ວ່າສາຍຈອຍມາແລ້ວ ຄືວ່າບໍ່ໄດ້ໂຄ້ງອີ່ຫຍັງປານໃດແໝ ເພາະວ່າເຂົາເຈົ້າວ່າທາງມັນໂຄ້ງແຮງ ອັນຕະລາຍ ຈັ່ງຊັ້ນຈັ່ງຊີ້. ຕ້ອງລະວັງໃນການຂັບຂີ່ລົດຈັກວ່າຊັ້ນ. ແລ້ວກໍຄືມາແລ້ວ ໂອ້ ຮູ້ສຶກວ່າມັນກໍບໍ່ໄດ້ໂຄ້ງອີ່ຫຍັງຫຼາຍ ພຽງແຕ່ວ່າມັນສັ່ນຂຶ້ນໜ້າຜາກຊື່ໆດອກ. ກໍຄືເອົາຈິງນະ ມັນກໍດີກວ່າເສັ້ນທາງບ້ານຂ້ອຍຫຼາຍເທົ່າ ຫຼາຍສິບເທົ່າເລີຍແຫຼະ. ມັນກໍແບບ ມັນກໍບໍ່ຄ່ອຍໂຄ້ງປານໃດ. ແລ້ວອັນນີ້ກໍຄືມາຮອດແລ້ວທຸກຄົນ ຫາດແຊມເດີ ເຂົາບອກວ່າເປັນຫາດທີ່ອັນດັບໜຶ່ງຂອງເກາະລ້ານ ເພາະວ່າເບິ່ງຕາມແຜນທີ່ທີ່ຢູ່ຂອງເຮົາ ມັນບອກວ່າອັນນີ້ເປັນຫາດທີ່ງາມອັນດັບໜຶ່ງວ່າຊັ້ນ ກໍເລີຍມານີ້ທຸກຄົນ. ມານີ້ກໍຄືຈະຕ້ອງມາພັກຜ່ອນ ຖ່າຍຄລິບ ອາບນ້ຳທະເລ ຫຼິ້ນຢູ່ນີ້ດົນເລີຍແຫຼະ. ແລ້ວຫຼັງຈາກຕອນແລກເຮົາກໍຊິກັບແບບນີ້ນະ ມາຮອດແລ້ວກໍຄືສິ່ງແລກ ອັນ ລຸງມາຫາກັບພີ່ອິມກໍຄືໄປນັ່ງພັກຜ່ອນ ຫາທີ່ພັກຜ່ອນເຢັນໆ. ຕອນນີ້ຈອຍກໍຄືບໍ່ໄດ້ໄປພັກຜ່ອນ ເພາະຈອຍບໍ່ຢາກພັກ ບໍ່ຮູ້ຊິພັກຈັ່ງໃດ ເພາະວ່າຕັ້ງໃຈມາຖ່າຍຄລິບ ແລ້ວກໍຕັ້ງໃຈຖ່າຍຄລິບເລີຍທຸກຄົນ ຖ່າຍຄລິບໃຫ້ເບິ່ງ. ນ້ຳກໍຄືໂຄດໃສເລີຍນະ. ມາ ພາມາເບິ່ງນ້ຳທະເລທຸກຄົນ ກໍບໍ່ເຄີຍເຫັນຈັກເທື່ອດອກ ຈອຍມາທ່ຽວທະເລແລ້ວເຫັນນ້ຳໃສແບບນີ້ ເພາະວ່າປົກກະຕິກໍຊິຢູ່ແບບແຖວພັດທະຍາ ມັນກໍແບບວ່ານ້ຳກໍຂຸ່ນໆ ຈອຍກໍຄິດວ່າມັນໃສແລ້ວ ບັດພໍມາຮອດໃຈກາງທະເລແລ້ວ ມາເກາະລ້ານແລ້ວຮູ້ສຶກວ່າ ໂອ້ຍ ອັນນີ້ແຮງວ່າໃສກວ່າຢູ່ອັນໃນພັດທະຍາເປັນສິບເທົ່າເລີຍ. ແລ້ວກໍຄືໂຄດໃສແຮງເດີທຸກຄົນ. ເຫັນອັນເຮືອອັນນີ້ມາແມ ເບິ່ງຄືແມງກະເບືອງມັນບິນມາວ່າຊັ້ນ ເຮົາກໍຖ່າຍຄລິບໄປເລີຍ ມັນງາມໆນະທຸກຄົນ. ເຮົາຄິດວ່າມັນ ເຮືອໂຕນີ້ມັນເຄື່ອງຈັກ ສຸດທ້າຍແລ້ວແມ່ນຄົນນັ່ງຢູ່ນັ້ນ ແບບພາຍໄປໃຫ້ມັນລົມພັດໄປທາງໃດໄປທາງນັ້ນແບບນີ້ນະ. ຫຼັງຈາກນີ້ມາຮອດແລ້ວ ຕອນແລງກ່ອນຊິກັບ ຈອຍກໍມາຫາແບບອັນຖ່າຍຄຳຄົມນູ້ນນີ້ນັ້ນຫຼິ້ນຈັກໜ່ອຍທຸກຄົນ. ແຕ່ກ່ອນກັບແຮງ ອັນພໍດີອັນລຸງມາຫາກໍບອກວ່າຢາກໃຫ້ຈອຍຂັບອັນນີ້ນະ ຈອຍກໍບໍ່ຮູ້ວ່າແມ່ນອີ່ຫຍັງທຸກຄົນ. ເບິ່ງແບບຄືເຮືອກໍບໍ່ແມ່ນ ຄືລົດຈັກກໍບໍ່ແມ່ນ. ຖ້າເບິ່ງແບບວ່າທາງຫຼັງກໍຄືລົດຈັກ ຖ້າເບິ່ງທາງໜ້າກໍຄືເຮືອ ເບິ່ງທາງໜ້າຄືລົດຈັກ ເບິ່ງທາງຫຼັງຄືອັນເຮືອແບບນີ້ນະທຸກຄົນ. ຄືເຮືອກໍໄມ່ໃຊ່ ມໍໄຊກໍໄມ່ເໝືອນແບບນີ້ນະ. ຄືແບບ ແບບເປັນຄັ້ງແລກ ຈອຍກໍວ່າບໍ່ຢາກຂີ່ ຈອຍຢ້ານ ແຕ່ວ່າອັນລຸງມາຫາວ່າ ອັນຈອຍຂີ່ເລີຍ ດຽວອັນລຸງຊິຈ່າຍໃຫ້ດອກ ອັນຄ່າຂຶ້ນຫັ້ນ 30 ນາທີ 1,200 ບາດ ເຂົາບອກວ່າ 30 ນາທີ 1,300 ບາດເດີທຸກຄົນ. ອັນນີ້ຄື 30 ນາທີ 1,300 ບາດ ສະເພາະຂີ່ແບບນີ້ນະ. ຈອຍກໍເລີຍຂີ່ກໍຂີ່ເບິ່ງສັກຄັ້ງໜຶ່ງໃນຊີວິດໃນທະເລ ກໍຄືແບບ ໂອ້ໂຫ ທຸກຄົນ ຂີ່ໄປກໍຄືມີຄວາມສຸກແຮງ ແຕ່ວ່າກໍແອບສັ່ນຢູ່ເດີ. ມາຮອບທີສອງມາ ລຸງມາຫາວ່າໃຫ້ຈອຍຂັບໄປ ແລ້ວລາວຊິຊ້ອນທາງຫຼັງ ແລ້ວຖ່າຍຄລິບໃຫ້ ແລ້ວຖາມຄວາມຮູ້ສຶກ ກໍຄືແບບ ຂ້ອຍຮູ້ສຶກແບບສັ່ນຈັ່ງໃດບໍ່ຮູ້ນະທຸກຄົນ. ແບບຂັບໄປມັນກໍຄືວ່າມ່ວນແຮງເລີຍ ແຕ່ຫາກວ່າກໍເປັນຕາຢ້ານແນວໃດ ຂ້ອຍຢ້ານນ້ຳມັນເລິກແໝ. ຄືແບບອັນນີ້ ອັນຕາມຕົງອັນທີ່ເຂົາວ່າກໍໜ້າຈະເປັນເຈັດສະກີອີ່ຫຍັງປະມານນີ້ນະ. ອັນນີ້ກໍຄືທຸກຄົນເປັນຄັ້ງແລກທີ່ມາຂັບຢູ່ໃນທະເລ ກໍຄືແບບ ໂອ້ໂຫ ເປັນຕາຢ້ານແຮງ ແລ້ວກໍຕື່ນເຕັ້ນແຮງ. ແລ້ວພໍຕົກແລງມາກໍອາບນ້ຳ ອາບນ້ຳແລ້ວກໍກັບ. ຕອນອາບນ້ຳເຮົາກໍຈອຍບໍ່ໄດ້ຖ່າຍຄລິບເດີທຸກຄົນ ເພາະວ່າຄວາມຈຳໂທລະສັບຈອຍເຕັມ. ແລ້ວມາຕອນທ້າຍ ກ່ອນຈະກັບ ພັດມາຫາດອີກໂຕໜຶ່ງ ອັນຢູ່ບ່ອນທ່າເຮືອເດ້ທຸກຄົນ ຢູ່ທາງຂ້າງທ່າເຮືອ. ເຮົາກໍມານັ່ງຫຼິ້ນຢູ່ນີ້ແດ່ ແຕ່ວ່າມານີ້ຈອຍກໍຫາກໍຄິດໄດ້ ຈອຍກໍເລີຍມາຖ່າຍໃນຕິກຕັອກ ໃສ່ສະບັບຫາງໄວ້ ແລ້ວພໍມາ ແລ້ວກໍອັບໂຫຼດຄລິບລົງ ແລ້ວກໍບັນທຶກເອົາມາ ແລ້ວກໍມາຕັດໃຫ້ເບິ່ງແບບນີ້ນະ. ເອົາໄວ້ແບບໃນສະບັບຫາງໃນຕິກຕັອກ ຄືວ່າໄດ້ຢູ່ເດ້ ແຕ່ພໍຖ່າຍແບບຢູ່ໃນກ້ອງສົດ ແລ້ວພື້ນທີ່ມັນເຕັມ ໂທລະສັບຈອຍ ຄວາມຈຳແບບເອົາຈິງເລີຍ ຈອຍຫຼິ້ນໄອໂຟນມາແມ່ນທຸກຄົນ ຫຼິ້ນມາຕັ້ງແຕ່ 2023 ມາຕອນນີ້ 2025 ແລ້ວ ຫຼິ້ນໄອໂຟນ 14 ມາ ຄືແບບວ່າ ຕອນແລກມັນກໍຄວາມຈຳກໍຫຼາຍຢູ່ ພໍຫຼິ້ນໄປດົນສັກພັກໜຶ່ງແລ້ວມັນ ພໍທີ່ມັນຄົບປີ ມັນກໍຕັດລົງໄປເທື່ອລະໜ້ອຍ ເທື່ອລະໜ້ອຍ. ຖ່າຍຄລິບດົນມາ ເບິ່ງຕອນນີ້ ຖ່າຍຄລິບບໍ່ຢາກໄດ້ແລ້ວເດີ ຖ່າຍຄລິບແບບເລີ່ມຈະບໍ່ໄດ້ແລ້ວ ຄວາມຈຳມັນເຕັມ. ເຮົາບໍ່ຖ່າຍອີ່ຫຍັງມັນກໍເຕັມ ໃນໂທລະສັບໄອໂຟນນະ ຫຼິ້ນຮອດໜ້ອຍໜຶ່ງກໍເຕັມ. ຫຼັງຈາກນີ້ກໍຄືເດີນທາງກັບພັດທະຍາທຸກຄົນ ຂຶ້ນເຮືອ ຄືເຮືອກໍຄືອອກແບບອັນຕອນ ຄືວ່າ 5 ໂມງແລງ ເຮືອອອກ ເຮົາກໍລືມແລ້ວເດ້ ເພາະໄປຕັ້ງແຕ່ເດືອນສິງຫາພຸ້ນນະ ເດືອນ 8 ທີ່ຈອຍໄປເດີ. ອັນນີ້ກໍເດືອນ 9 ເດືອນ 10 ແລ້ວຕອນນີ້ນະ ຜ່ານມາເປັນເດືອນສອງເດືອນແລ້ວ ຈອຍຫາກໍມາຕັດຄລິບລົງໃຫ້ເບິ່ງ ເພາະວ່າຈອຍຖ່າຍແລ້ວບໍ່ຄ່ອຍມີເວລາຕັດ ຈັ່ງໃດບໍ່ຮູ້ແຫຼະ ແບບມັນຈັ່ງໃດທຸກຄົນ ອະທິບາຍບໍ່ຖືກ ມັນຖ່າຍມາແລ້ວຄວາມຈຳໂທລະສັບເຕັມ ແລ້ວກໍເລີຍບໍ່ຢາກຕັດເລີຍ ປ່ອຍມັນໄວ້ນັ້ນແຫຼະ. ແຕ່ມື້ນີ້ກໍຄືມີໂອກາດມາຕັດໃຫ້ເບິ່ງ. ອັນນີ້ກໍຄືຂີ່ເຮືອກັບທາງພັດທະຍາທຸກຄົນ. ພໍມາແລ້ວ ແລ່ໄປແລ້ວພໍດີເຫັນເມືອງພັດທະຍາ ກໍເລີຍວ່າ ໂອ້ ໂຄດງາມ ແລ້ວກໍຢາກຖ່າຍຄລິບໃຫ້ທຸກຄົນເບິ່ງ. ເມືອງພັດທະຍາຄືແບບຕອນເຮົາຢູ່ໃນເມືອງພັດທະຍາຈິງໆ ເຮົາເບິ່ງຄືວ່າມັນແຄບທຸກຄົນ. ພໍມາຂີ່ໃນເຮືອຢູ່ໃນກາງທະເລແລ້ວເບິ່ງ ໂອ້ຍ ມັນໂຄດກວ້າງ ແລ້ວກໍມີແຕ່ຕຶກສູງໆອ້ອມຮອບ. ແບບມີແຕ່ຕຶກສູງໆ ຄືແບບຫຼາຍແຮງເລີຍ. ເວລາຖ່າຍຄລິບ ຄົນອື່ນເຂົາກໍນັ່ງງຽບໆ ສ່ວນຈອຍກໍບໍ່ສົນໃຈຜູ້ໃດ ແບບຖ່າຍຄລິບໄປເລີຍ ເບິ່ງມີແຕ່ຄົນເບິ່ງໜ້າແໝ ຈອຍກໍແບບວ່າ ພວກເຈົ້າຊິເບິ່ງໜ້າຂ້ອຍເບິ່ງໂລດ ຄິດໃນໃຈເດີອັນນີ້ ພວກເຈົ້າຊິເບິ່ງໜ້າຂ້ອຍເບິ່ງໂລດ ຂ້ອຍບໍ່ສົນໃຈຜູ້ໃດ ຂ້ອຍມາຄັ້ງແລກ ຂ້ອຍຕ້ອງຖ່າຍຄລິບ. ຄືຄົນອື່ນພາກັນເບິ່ງໜ້າຂ້ອຍ ເບິ່ງວ່າເຂົາເຈົ້າແນມໜ້າຂ້ອຍ ເບິ່ງວ່າໃສ ຂ້ອຍກໍບໍ່ສົນໃຈຜູ້ໃດ ຂ້ອຍວ່າ ຈັ່ງໃດຂ້ອຍກໍຕ້ອງໄດ້ຄລິບເດີມື້ນີ້. ແລ້ວຂ້ອຍກໍຖ່າຍຄລິບໄປຕາມສະໄຕຂອງຕົວເອງເລີຍນະທຸກຄົນ. ປົກກະຕິຈອຍຊິອາຍເດ ຄັນຢູ່ປະເທດລາວແບບ ແຕ່ວ່າມາປະເທດໄທສ່ວນຫຼາຍກໍຄືວ່າແຫຼະ ເລື່ອງຖ່າຍຄລິບຖ່າຍນູ້ນຖ່າຍນີ້ ສ່ວນຫຼາຍຄົນເຂົາບໍ່ຄ່ອຍສົນໃຈກັນຢູ່ແລ້ວ. ຢູ່ປະເທດລາວເວລາຖ່າຍຄລິບສ່ວນຫຼາຍເຂົາມັກຈະທັກ ບາງຄົນກໍອາຍກ້ອງອີ່ຫຍັງປະມານນີ້ນະ. ເຮົາກໍຄືແບບບໍ່ຄ່ອຍຖ່າຍໃຫ້ເບິ່ງແບບນີ້ຢູ່ລາວ ແບບພໍມາໄທແລ້ວ ແຕ່ລະຄົນເຂົາແບບເປັນກັນເອງ ເວລາຖ່າຍຮູບຖ່າຍຄລິບກໍຄືແບບຖ່າຍຂອງໃຜຂອງມັນກໍໄດ້ຢູ່ສະບາຍ ຈັ່ງຊັ້ນຈອຍກໍເລີຍຖ່າຍໄດ້ຕາມສະບາຍ. ແລ້ວຫຼັງຈາກນີ້ກໍຄືຂີ່ເຮືອມາດົນສັກພັກໜຶ່ງທຸກຄົນ ປະມານ 30 ນາທີກໍມາຮອດແລ້ວພັດທະຍາ. ຮອດທ່າເຮືອພັດທະຍາ ເຂົາກໍຊິຈອດເຮືອໃຫ້ຄົນລົງ ນັກທ່ອງທ່ຽວລົງ ຄືແບບຄົນຄືຫຼາຍແຮງທຸກຄົນ. ເຮືອຄືວ່າຄັນນ້ອຍຢູ່ ແຕ່ວ່າມັນສອງຊັ້ນ ບັດຄົນລົງມາ ໂອ້ຍ ຈົນແບບວ່າບໍ່ແມ່ນຈະເປັນ 200-300 ຄົນ ເປັນ 300-400 ບໍ່ຈັກ ຂຶ້ນເຮືອຄັນດຽວນະ ຄືໂຄດຫຼາຍ. ຄືຕອນແລກຄືວ່າເຮືອລຳນ້ອຍຢູ່ ບັດພໍເວລາເຂົາລົງມາຈົນວ່າຕໍ່ແຖວໂຄດຍາວໄປ ກໍຍັງວ່າບໍ່ສຸດນະ ຄົນໂຄດຫຼາຍ. ແລ້ວຕອນນີ້ກ່ອນກັບ ພີ່ອິມກັບລຸງມະຫາກໍພາມາກິນເຂົ້າ ກິນໝູກະທະ ກິນເນື້ອຍ່າງຢູ່ໃນພັດທະຍາກ່ອນກັບທຸກຄົນ ກັບກຸງເທບເດ້. ແລ້ວສຳລັບຄລິບຕົວນີ້ເຮົາກໍຊິຂໍຈົບສ່ຳນີ້ແລ້ວ ຝາກທຸກຄົນກົດໄລກົດແຊຈອຍເດີ ເພື່ອກຽມໄປຮັບຊົມຄລິບໃໝ່ນຳກັນ. ສຳລັບຄລິບນີ້ຈົບແລ້ວ ແລ້ວກໍໄປ ບາຍບາຍ.